ໜັງຊ່ອງ 3 ເດີ. ຊ່ອງ 7 ຊ່ອງ 7 ຍັງບໍ່ທັນກິນເຂົ້າ ໄປເບິ່ງໜັງກ່ອນ. ຢາກເບິ່ງໜັງອີ່ຫຍັງ? ໜັງທີ່ເຂົາເຈົ້າມັກ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ເອົາ ບ່າວເຕີມຍິນດີຕ້ອນຮັບພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມຮັບຊົມເປັນກຳລັງໃຈນະ. ກະບ່າວເຕີມຢາກອັບເດດພາບບັນຍາກາດທີ່ຊາວບ້ານເຂົາເຈົ້າຊຸມນຸມກັນເບິ່ງໜັງແບບດັ້ງເດີມເລີຍຄົນ. ຫຼາຍຄົນຂະໜາດກວ່າ 30 ຄົນໄດ໋ ເຂົາເຈົ້າຊຸມນຸມກັນແບບນີ້. ນີ້ເຂົາເຈົ້າຊຸມນຸມກັນເບິ່ງໜັງນະທຸກຄົນເດີ. ເບິ່ງ ເຂົາເຈົ້າຢາກເບິ່ງໜັງຫຍັງ. ໂອ້ ໜັງຊ່ອງ 3 ເດີ ແຕ່ວ່າເສຍດາຍມັນບໍ່ມີໜັງ ແຕ່ວ່າບໍ່ມີໜັງເຂົາເຈົ້າກໍຍັງເບິ່ງນະທຸກຄົນເດີ. ປາໂທ້ ໜ້າຈໍນີ້ ຂະໜາດໜ້າຈໍກໍເປັນແບບນີ້ນະທຸກຄົນ ເຂົາເຈົ້າກໍຍັງຢາກເບິ່ງນະທຸກຄົນເດີ. ປາໂທ້ ທັງເດັກນ້ອຍທັງຜູ້ໃຫຍ່ ມາເຕັມເຮືອນເລີຍ. ໂອ້ ມາພ້ອມຫຼານພ້ອມອາຊະເລີຍເນາະ. ມາເບິ່ງໜັງບໍ່? ພໍ່ແມ່ພິມ ຄືພໍ່ແມ່ພິມ ມີໄຟສາຍເລີຍເນາະ. ອີແດນເລີງ ເອົາມາ ເອົາມາຕາມໄປດົງແດນນະ. ກິນບາລນີ້ເອົາ ເຢນີ້ໂຈ ກູໄມລະເຫັນບາລ. ໂອ້ ເອົາທຸກຄົນ ທາງນີ້ກະເປັນຫຼານບໍ່ນີ້? ອາເຈົ້ານະ ອາເຈົ້ານະ ອາເຈົ້າ ເຈົ້າ ພາອາເຈົ້າໄປເບິ່ງໜັງ. ປາໂທ້ ທັງອາຊະທັງອາເຈົ້າມາເບິ່ງໜັງ ມີຜ້າຫົ່ມພ້ອມນະທຸກຄົນ. ຢ້ານວ່າຫຼານນີ້ຫຼັບ ກໍເລີຍເຂົາເຈົ້າກະເອົາຜ້າຫົ່ມນີ້ໄປນຳນະ. ຈະມີໄຟສາຍ ເວລາແລ້ວເຂົາເຈົ້າເບິ່ງໜັງປະມານ 11 ໂມງ ເຂົາເຈົ້າກັບ ເຂົາເຈົ້າກະຢ້ານວ່າກັບບໍ່ໄດ້ນະທຸກຄົນ. ປາໂທ້ ເອົາ ນີ້ ເບິ່ງໜັງບໍ່ ແມ່ພິມ? ເຫັນແມ່ຫຼືພິມ? ເຫັນແມ່? ແມ່ ໂອ້ຍ ເຂົາເຈົ້າບໍ່ກ້າຕອບເດີ. ປາໂທ້ ຄັກຂະໜາດເລີຍເດ້. ນີ້ຄົນໃນເມືອງຍາກໄດ້ເຫັນເດີແບບນີ້. ເບິ່ງ ນີ້ ທັງຜູ້ສາວນະ ຜູ້ສາວກໍມາເບິ່ງໜັງບໍ່? ຕະມາເປາະ ພໍ່ແມ່ພິມ. ພໍ່ແມ່ພິມຖືວ່າໄປເບິ່ງໜັງນະທຸກຄົນເອີຍ. ເອົາ ທັງຜູ້ໃຫຍ່ທັງຜູ້ນ້ອຍເຕັມເຮືອນເລີຍນະທຸກຄົນເອີຍ. ເບິ່ງ ນີ້ກໍຈະແມ່ນຜູ້ສາວບໍ່ຄືກັນເດ້. ເບິ່ງໜັງ ເອົາມາຕະ ແມ່ພິມ ແມ່ພິມ. ໂອ້ ທຸກຄົນກໍມາເບິ່ງໜັງ. ເອົາ ຢາກຖາມມັນ ມາແຕ່ໃສ? ແຕ່ບ້ານຫົງຕູນ ແຕ່ບ້ານຫົງຕູນ. ມາຢ້ຽມຢາມພໍ່ແມ່. ໂດຍ ແລ້ວໄປເບິ່ງໜັງເລີຍ. ໂດຍ ປາໂທ້ ຂະໜາດເລີຍ. ຊົນນະບົດແບບນີ້ແຫຼະທຸກຄົນ ເຮົາໄດ້ເຫັນແບບວ່າແບບດັ້ງເດີມເລີຍຫັ້ນນະ. ເຂົາເຈົ້າຍັງຊຸມນຸມກັນເບິ່ງໜັງແບບນີ້ໄດ໋ທຸກຄົນເອີຍ ທີ່ຄົນໃນເມືອງຍາກໄດ້ເຫັນໄດ໋. ນີ້ກະທັງຜູ້ຍິງແລະຜູ້ຊາຍ ເບິ່ງເຮົາສຳພາດເຂົາເຈົ້າມັນ ເຂົາເຈົ້າຢາກເບິ່ງໜັງອີ່ຫຍັງນະ. ອີ່ຫຍາ ອີ່ຫຍາ ພໍ່ແມ່ພິມມາ ພິມມາຫຼືຫຍັງມາ? ຊ່ອງ 7 ຊ່ອງ 7 ຊ່ອງ 7 ແມ່ນໜັງໄທເນາະ. ແມ່ນ ຍ້ອນຫຍັງຈຶ່ງວ່າ ຈຶ່ງຢາກເບິ່ງໜັງຊ່ອງ 7 ໜັງໄທຫັ້ນ ຍ້ອນຫຍັງ? ຢາກເບິ່ງຄວາມຮັກ ຢາກເບິ່ງໜັງຄວາມຮັກ. ແມ່ນ ເຂົ້າໃຈພາສາແດ່ເນາະ ແມ່ນບໍ່? ແມ່ນ ເອົາ ທຸກຄົນ ເຂົາເຈົ້າຢາກເບິ່ງໜັງຊ່ອງ 7 ໜັງຊ່ອງ 3 ຢາກເບິ່ງບໍ່? ຢາກເບິ່ງຄືກັນ. ສະແດງວ່າຖ້າສົມມຸດວ່າຊ່ອງ 7 ຈະມີການຈຳໜ່າຍກໍໄປເບິ່ງຊ່ອງ 3 ແບບນັ້ນ. ແມ່ນ ເອົາ ທຸກຄົນ ໜັງທີ່ເຂົາເຈົ້າມັກທີ່ສຸດແມ່ນໜັງຊ່ອງ 7 ຊ່ອງ 3 ແລະທຸກຢ່າງກໍເປັນໜັງຄວາມຮັກຂອງພີ່ນ້ອງຄົນໄທນີ້ ເຂົາເຈົ້າມັກອີ່ຫຼີເດ້ທຸກຄົນ. ແຕ່ວ່າເສຍດາຍນະທຸກຄົນ ໜ້າຈໍຂອງເຂົາເຈົ້ານີ້ຈະເປັນມັນເພແບບນີ້ເລີຍນະທຸກຄົນ ເສຍດາຍ. ແຕ່ວ່າເຂົາເຈົ້າກໍຍັງມາເບິ່ງແບບນີ້ນະ. ໂອ້ ຂະໜາດເລີຍ ເບິ່ງ ເຂົ້າໄປ ໂອ້ ດົງຂະໜວມລັງ. ອາດາງາຍໄກບິ ອາດາງາຍໄກບິ ແມ່ນຢ້ານວ່າເດັກນ້ອຍເຂົາເຈົ້ານອນ ຢາກເບິ່ງໜັງອີ່ຫຼີໄດ໋. ກິນເຂົ້າແລ້ວບໍ່? ກວ່າຈິຈະ ໂຢ ໂຢ ໂອ້ ຍັງບໍ່ທັນກິນເຂົ້າ ຢ້ານວ່າໜັງຈະໝົດກ່ອນເນາະ ແມ່ນບໍ່? ແບບວ່າເຂົາເຈົ້າຢາກເບິ່ງໜັງນະທຸກຄົນເອີຍ ກໍເລີຍຍັງບໍ່ທັນກິນເຂົ້າ ໄປເບິ່ງໜັງກ່ອນ ຢ້ານວ່າໜັງມັນໝົດກ່ອນເດ້. ມັນເປັນຕອນເປັນຕອນເດ້ທຸກຄົນເອີຍ. ເອົາ ມີນ້ຳຊານ້ຳຊອກເລີຍເດ້. ເຂົາເຈົ້າມາເບິ່ງໜັງນີ້ ປາໂທ້ ອຶກກະທຶກຂະໜາດເລີຍ. ໂອ້ ມີຜູ້ອາວຸໂສມາເບິ່ງໜັງບໍ່? ເອີ ເບິ່ງໜັງ. ເອີ ເອົາ ຊິຖາມວ່າ ຢາກເບິ່ງໜັງອີ່ຫຍັງ? ໜັງເຈັດ. ໜັງຊ່ອງເຈັດ. ເອີ ອາວຸນີ້ກໍຢາກເບິ່ງໜັງຊ່ອງເຈັດ ໜັງຊ່ອງສາມກໍຢາກເບິ່ງບໍ່? ຢາກເບິ່ງ. ເອີ ຖ້າເປັນໜັງພີ່ນ້ອງຄົນໄທມັນຢາກເບິ່ງໝົດ. ເພາະວ່າຍ້ອນຫຍັງຢາກເບິ່ງອັນໜັງຂອງຄົນໄທ ຍ້ອນຫຍັງ? ຍ້ອນມ່ວນ. ຍ້ອນມ່ວນ. ແລະ ອັນທີສອງແມ່ນຫຍັງ? ເຂົ້າໃຈພາສາ. ເຂົ້າໃຈພາສາ. ເອີ ແນວນັ້ນໄດ໋ ທີ່ເຂົາເຈົ້າຢາກເບິ່ງໜັງພີ່ນ້ອງຄົນໄທເດີທຸກຄົນ ເພາະວ່າໜັງພີ່ນ້ອງຄົນໄທມີຫຼາຍຕອນ ທີ່ເຂົາເຈົ້າມັກສະແດງໜັງຄວາມຮັກຫັ້ນນະ ກໍເລີຍຊາວບ້ານເຂົາເຈົ້າຕ້ອງການຄວາມຮັກຫັ້ນນະທຸກຄົນ. ເອີ ເບິ່ງ ໜ້າຈໍກໍມັນບໍ່ແຈ້ງນະ ມັນເພແລ້ວນະທຸກຄົນ. ເອີ ແຕ່ວ່າເຂົາເຈົ້າກໍຍັງຊຸມນຸມກັນແບບນີ້ ປາໂທ້ ນີ້ ບາງຄົນກໍກິນເຂົ້າແລ້ວ ແຕ່ບາງຄົນກໍຍັງບໍ່ທັນກິນເຂົ້າ ກະຢ້ານວ່າໜັງໝົດກ່ອນ ກໍເລີຍເຂົາເຈົ້າຫັ້ນໄປເບິ່ງໜັງກ່ອນ ແລ້ວກັບແຕ່ເບິ່ງໜັງຫັ້ນແຫຼະ ກິນເຂົ້າໄດ້ແບບນັ້ນໄດ໋ທຸກຄົນເດີ. ເອີ ເອົາ ນີ້ ນີ້ ສຳບາຍດີ. ສະບາຍດີ. ເອີ ມາເບິ່ງໜັງບໍ່? ໂດຍ. ເອີ ຢາກເບິ່ງອີ່ຫຼີບໍ່ໜັງ? ເບິ່ງນະ. ເອີ ຂະໜາດໜ້າຈໍເພກໍຍັງຢາກເບິ່ງໜັງເນາະ. ໂດຍ. ນີ້ກໍເປັນພາບບັນຍາກາດທີ່ໃນເຂດຊົນນະບົດນະທຸກຄົນ ເຂົາເຈົ້າຍັງຊຸມນຸມກັນແບບນີ້ແຫຼະທຸກຄົນ. ເພາະວ່າເນື່ອງຈາກວ່າເຂົາເຈົ້າຊຸມນຸມກັນແບບນີ້ ເພາະວ່າມັນບໍ່ມີສັນຍານອິນເຕີເນັດ ກໍເລີຍບໍ່ມີການຫຼິ້ນໂທລະສັບ ມີແຕ່ຄອບຄົວທີ່ມີໜັງ ມີທີວີ ເຂົາເຈົ້າກໍມາຊຸມນຸມກັນເບິ່ງໜັງແບບນີ້ໄດ໋. ນີ້ກໍບາງຄົນກໍພີ່ນ້ອງມາທາງອື່ນ ແລະ ບາງຄົນກໍພີ່ນ້ອງອ້ອມຂ້າງ ທີ່ເຂົາເຈົ້າກໍບໍ່ມີທີວີ ເຂົາເຈົ້າກໍມາຊຸມນຸມກັນເບິ່ງແບບນີ້ແຫຼະທຸກຄົນ. ແລະ ມີບາງຄົນກໍຖືຫຼານໄປນຳ ແລະ ຖືຜ້າຫົ່ມຫັ້ນນະ ຢ້ານວ່າຫຼານນອນກະຢາກໃຫ້ຫຼານຕຸ້ມຜ້າຫົ່ມ ແລະ ຈະມີໄຟພ້ອມຖືໄປນະທຸກຄົນ ເພື່ອສະດວກສະບາຍເຂົາເຈົ້າຈະກັບນະ. ເອີ ແຕ່ວ່າບາງຄົນກໍຍັງບໍ່ທັນກິນເຂົ້າໄດ໋. ປາໂທ້ ດຽວທຸກຄົນ ເຂົາເຈົ້າມັກເບິ່ງສຸດໆ ໃນເຂດນີ້ນະທຸກຄົນ ແມ່ນເຂົາເຈົ້າມັກເບິ່ງໜັງຄົນໄທໄດ໋. ເພາະວ່າສາເຫດທີ່ເຂົາເຈົ້າເບິ່ງໜັງຄົນໄທ ສະແດງໜັງຄວາມຮັກຫັ້ນນະທຸກຄົນ. ແລະ ທີສອງ ເຂົາເຈົ້າກະຈະເຂົ້າໃຈພາສາຫັ້ນນະ ມັນຄ້າຍໆກັບພາສາຄົນລາວຫັ້ນນະທຸກຄົນ. ກໍເລີຍກະ ພີ່ນ້ອງໃນເຂດນີ້ກະ ເຂົາເຈົ້າກະເຂົ້າໃຈດີຫັ້ນນະ ກໍເລີຍເຂົາກະຢາກເບິ່ງຫັ້ນນະທຸກຄົນເອີຍ. ແລະ ຄວາມຮັກຂອງພີ່ນ້ອງຄົນໄທກະມ່ວນແບບນັ້ນນະ ກໍເລີຍເຂົາກະມັກເບິ່ງອີ່ຫຼີໄດ໋ ທັງໜັງຊ່ອງເຈັດ ແລະ ຊ່ອງສາມ ຫຼືວ່າຊ່ອງວັນ ອີງຕາມ ຖ້າສົມມຸດວ່າສາກຊ່ອງສາມ ເຂົາເຈົ້າແວະມາເບິ່ງຊ່ອງເຈັດ ສາກຊ່ອງເຈັດ ເຂົາເຈົ້າມາແວະເບິ່ງໜັງຊ່ອງວັນ ຫຼືມັນເປັນແບບໜັງພີ່ນ້ອງຄົນໄທ ເຂົາເຈົ້າກະນິຍົມໝົດໄດ໋ ໃນເຂດນີ້. ເອົາ ທຸກຄົນ ເຮົາມາເບິ່ງພາບບັນຍາກາດກາງເວັນອີກນະທຸກຄົນ. ເວລາເຂົາເຈົ້າຊຸມນຸມກັນແບບນີ້ນະທຸກຄົນ ເຂົາເຈົ້າກະ ຖ້າຈຸດມີໜັງທີວີແບບນີ້ ເຂົາເຈົ້າກະຈ້ອງແຕ່ເບິ່ງໜັງແບບນີ້ໄດ໋ທຸກຄົນ. ເອີ ນີ້ ແຕ່ໜັງທີ່ເຂົາເຈົ້າຊອບທີ່ສຸດໆຫັ້ນນະ ກໍຈະແມ່ນເປັນໜັງພີ່ນ້ອງຄົນໄທນະ. ເອີ ເບິ່ງ ນີ້ກໍເປັນຊ່ອງວັນເດີ ເຂົາເຈົ້ານັ່ງລົມກັນແບບນີ້ ກະຕາຂອງເຂົາເຈົ້າກະຈ້ອງຢູ່ໃນທີວີເດ້. ເອີ ນີ້ ຢູ່ໃນເຂດນີ້ກໍບໍ່ວ່າແຕ່ຄົນໜຸ່ມ ບໍ່ວ່າແຕ່ຜູ້ຍິງ ຜູ້ຊາຍ ແລະ ຜູ້ອາວຸໂສຫັ້ນນະ. ເອີ ກໍເຂົາເຈົ້າມັກອີ່ຫຼີເດ້ ເບິ່ງໜັງນະທຸກຄົນ. ໜັງທີ່ເຂົາເຈົ້າມັກກໍແມ່ນໜັງພີ່ນ້ອງຄົນໄທນີ້ແຫຼະ ເພາະວ່າເຂົາເຈົ້າກໍຮູ້ພາສາແດ່ ແລະ ເປັນໜັງຄວາມຮັກຫັ້ນນະ ເຂົາເຈົ້າມັກອີ່ຫຼີເດ້. ແຕ່ວ່າເສຍດາຍນະທຸກຄົນ ໜ້າຈໍກະມັນເພແລ້ວ ມັນບໍ່ຊັດເຈນປານໃດ ແຕ່ເຂົາເຈົ້າກໍຍັງອົດທົນນະ. ເວລາເຂົາເຈົ້າຊຸມນຸມກັນແບບນີ້ນະທຸກຄົນ ເຂົາເຈົ້າມັກຈະເອົາອາຫານຫັ້ນນະ ກິນນຳກັນຫັ້ນນະ. ບາງຄົນກໍຈະໄດ້ອາຫານມັນແຊບໆ ຊີ້ນແດ່ ຫຼືວ່າບາງຄົນກໍໄດ້ ຜັກແດ່ຫັ້ນນະ ກະເຂົາເຈົ້າກະມາກິນລວມກັນແບບນີ້ຫັ້ນນະ. ເພາະວ່ານີ້ກະເປັນກິນແບບສາມັກຄີກັນ ແຕ່ອາຫານກະປະມານນີ້ນະ ກໍຈະມີອັນໜໍ່ໄມ້ແຫ້ງນະທຸກຄົນ ຄົວກັບໜັງງົວນະ ກະເຂົ້າຂອງເຂົາເຈົ້າກະ ນີ້ກໍຈະແມ່ນເຂົ້າໂພດ ເຂົາເຈົ້າປົນກັບເຂົ້າຈ້າວ ເຂົ້າມັນຫຼາຍສີເດີ ສີດຳ ສີເຫຼືອງ ສີຂາວກໍມີ ຕົວນັ້ນກໍສີແດງເດີທຸກຄົນເດີ. ນີ້ ນີ້ກໍສີແດງ. ກິນເຂົ້ານຳ ເບິ່ງໜັງນຳ ທຸກຄົນ. ປາກກໍຢຳອາຫານ ແຕ່ຕາກໍຈ້ອງເບິ່ງທີວີໄດ໋ນີ້. ເຂົາເຈົ້າມັກເຮັດໄດ້ບໍ່? ຢາກເບິ່ງເລີຍບໍ່ໜັງ? ຢາກບໍ່? ຕາກະເບິ່ງໜັງ ແຕ່ປາກກະເບິ່ງອາຫານ. ໜ້າຈໍທີວີກະມັນແພ້ເດ້ທຸກຄົນ ແບບວ່າເບິ່ງມັນບໍ່ແຈ້ງນະ. ແຕ່ຄວາມທີ່ເຂົາເຈົ້າຢາກເບິ່ງນີ້ ປ້າດໂທ້ ເຂົາເຈົ້າອົດທົນຂະໜາດ. ເຂົາເຈົ້າເບິ່ງໜັງນີ້ນະທຸກຄົນ ຖ້າເຂົາສົມມຸດວ່າໜັງຊ່ອງ 3 ນີ້ ໜັງ 2 ວັນນີ້ສາກ ຫຼືວ່າມີການຈຳໜ່າຍ ເຂົາເຈົ້າກໍມາເບິ່ງຊ່ອງ 7 ຊ່ອງ 3 ແບບນັ້ນເດ້. ໂທ້ ທຸກຄົນເອີຍ ເບິ່ງ ເຂົາເຈົ້າກິນເຂົ້າ ແຕ່ວ່າປາກກໍກິນເຂົ້າ ແຕ່ວ່າຕາກໍເບິ່ງທີວີໄດ໋. ນີ້ ເບິ່ງ ນີ້ນະທຸກຄົນເອີຍ. ຂະໜາດໜ້າຈໍກັນມັນແພ້ແບບນີ້ເດ້ທຸກຄົນ ແຕ່ວ່າຄວາມທີ່ເຂົາເຈົ້າຢາກເບິ່ງຢາກເຫັນນີ້ນະ ເອົາ ເສຍດາຍເນາະ ຖ້າຈໍມັນງາມກະ ປ້າດໂທ້ ເຂົາເຈົ້າຢາກເບິ່ງອີ່ຫຼີໄດ໋ທຸກຄົນເອີຍ. ເອົາ ທຸກຄົນ ສຳລັບວິດີໂອນີ້ກະບ່າວຕຶມໄດ້ອັບເດດພາບບັນຍາກາດພີ່ນ້ອງໃນເຂດນີ້ນະ ທີ່ເຂົາເຈົ້າຍັງຊຸມນຸມກັນເບິ່ງໜັງແບບດັ້ງເດີມນະທຸກຄົນ. ກະບໍ່ວ່າກາງເວັນ ແລະ ກາງຄືນຫັ້ນນະ ເຂົາເຈົ້າມັກຊຸມນຸມກັນເບິ່ງໜັງແບບດັ້ງເດີມຫັ້ນນະ ທີ່ພີ່ນ້ອງໃນເມືອງ ຫຼືວ່າພີ່ນ້ອງຄົນໄທຫັ້ນນະ ກະຍາກທີ່ຈະໄດ້ເຫັນນະທຸກຄົນ. ແຕ່ວ່າໃນເຂດນີ້ກະຍັງເປັນແບບດັ້ງເດີມຄືຫັ້ນນະ. ກະເວລາເຂົາເຈົ້າຊຸມນຸມກັນຫັ້ນນະທຸກຄົນ ກະສ່ວນຫຼາຍເຂົາເຈົ້າມັກຈະເບິ່ງໜັງໄດ໋ ແລະ ໜັງທີ່ເຂົາເຈົ້າມັກອີ່ຫຼີກໍຈະແມ່ນໜັງພີ່ນ້ອງຄົນໄທຫັ້ນນະ ໂດຍສະເພາະກະໜັງຊ່ອງ 3 ໜັງຊ່ອງ 7 ແລະ ໜັງຊ່ອງວັນ ຫຼື ໜັງ 25. ຖ້າເປັນໜັງພີ່ນ້ອງຄົນໄທ ເຂົາເຈົ້າກະຢາກເບິ່ງອີ່ຫຼີເດ້ ເພາະຍ້ອນວ່າເຂົາເຈົ້າຢາກເບິ່ງກະ ອັນທີໜຶ່ງກະເຂົາເຈົ້າເຂົ້າໃຈພາສາແດ່ ອັນທີສອງກະເຂົາເຈົ້າຫັ້ນມັກຈະເບິ່ງໜັງຄວາມຮັກຫັ້ນນະທຸກຄົນ ບໍ່ວ່າຜູ້ຍິງ ຫຼືວ່າຜູ້ຊາຍ ຫຼືວ່າເດັກນ້ອຍ ຫຼືວ່າຜູ້ໃຫຍ່ຫັ້ນນະ ຕາມທີ່ພີ່ນ້ອງໄດ້ເຫັນນີ້ແຫຼະຫັ້ນ ເຂົາເຈົ້າກິນເຂົ້າກະຈ້ອງຕາເບິ່ງທີວີຫັ້ນນະ ຕາກະເບິ່ງທີວີ ປາກກະກິນອາຫານຫັ້ນນະ ຄວາມທີ່ເຂົາເຈົ້າຕ້ອງການໄດ໋. ແຕ່ວ່າເສຍດາຍຫັ້ນນະ ຈໍທີ່ເຂົາເຈົ້າເບິ່ງກະມັນແພ້ແລ້ວຫັ້ນນະ ບໍ່ສາມາດທີ່ຈະເຫັນຊັດເຈນຫັ້ນນະທຸກຄົນ ເພາະວ່າມັນແພ້ ກະເສຍດາຍທີ່ເຂົາເຈົ້າຢາກເບິ່ງອີ່ຫຼີ ແຕ່ວ່າມັນແພ້ແລ້ວທຸກຄົນ. ແຕ່ຖ້າວ່າຫັ້ນຈໍງາມອີ່ຫຼີ ໂອ້ ແຮງຄັກທີ່ພີ່ນ້ອງໄດ້ເຫັນເຂົາເຈົ້າຫັ້ນນະ. ນີ້ກະສຳລັບວິດີໂອນີ້ກະບ່າວຕຶມກະຢາກກະສ່ຳນີ້ແຫຼະທຸກຄົນເອີຍ. ມີແຕ່ຝາກໃຫ້ພີ່ນ້ອງກະສ່ຳນີ້ແຫຼະ ຝາກໃຫ້ພີ່ນ້ອງກໍຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີ. ໂອເຄ ໄປ.